ຕົ້ມໄກ່ມື້ນີ້ ແຈ່ວກາ ອາຫານຊັ້ນສູງພີ່ນ້ອງ ກ້ອຍໄຂ່ມົດແດງ. ນານໆທີ່ຈະໄດ້ກິນເພິ່ນວ່າ ຜັກກັບເນາະ ຜັກຫອມປົ່ນ ຜັກຫອມລວມ ກະນີ້ແຫຼະພີ່ນ້ອງ ທີ່ເຊີໄພ ຜັກກະໂລນຍອດອ່ອນໆ ວ້າຍ ເຂົ້າກັນປານຫຍັງ. ອາຫານຍາມຄ່ຳ ມື້ນີ້ພ້ອມໜ້າພ້ອມຕາກັບຄອບຄົວທຸກຄົນ ກັບລູກສາວ ສອງສາວ ມັນຄ່ຳພີ່ນ້ອງເອີຍ. ມື້ນີ້ຖືວ່າມີຄວາມສຸກພີ່ນ້ອງເອີຍ ກິນເຂົ້າກັບລູກໆ ພໍ້ກັນ. ກະນີ້ກະລູກສາວໃຫຍ່ ເອົາກົບທຸກຄົນເລີຍ ຈົນແກ່ກວ່າພໍ່ ມາເດີທຸກຄົນເດີ. ອາຫານສະໄຕບ້ານໆເນາະ ເພິ່ນນະ ຕົ້ມໄກ່ ໃສ່ຫົວຂ່າ ຂ່າກໍເປັນຂ່າເຫຼືອງພີ່ນ້ອງເອີຍ ເຜັດຕິດຈັດໃສ່ຂ່າເຫຼືອງ ແຊບໆ ຫອມໆ ທຸກຄົນ. ລົງພ້ອມກິນ ສອງສາວດີໃຈພີ່ນ້ອງເອີຍ ມີລົມຫາຍໃຈ ມີລົມຫາຍໃຈກໍເພື່ອເພິ່ນສອງຄົນນີ້ແຫຼະ. ລູກຈະເບຍໄປທີ່ໜ້າຕາຄືກັນ ຜູ້ໜຶ່ງໄປທາງແມ່ ຜູ້ໜຶ່ງໄປທາງພໍ່. ໂອເຄ ມາເດີ ແຊບໆ ກັນທຸກຄົນ ລົງມືລະ. ນີ້ແຫຼະ ກ້ອຍໄຂ່ມົດແດງພີ່ນ້ອງເອີຍ ອາຫານຄັກສຸດໆ ແລ້ວໂຕນີ້. ແຊບກັນເດີ ຂອບຄຸນທຸກການຮັບຊົມ ທີ່ໃຫ້ກຳລັງໃຈພີ່ນ້ອງ ບາຍ.